ຫຸມກັນຫຍັງວະ? ຂອງແຊບ ຂອງແຊບ ຄົນຫຼໍ່ ຄົນຫຼໍ່ເຮັດກິນ. ປ້າ ມາເບິ່ງເອົາເດີພີ່ນ້ອງ ປັບໝາກ 10 ຫຼືໝາກ 20 ເນາະ. ຄືເຂົ້າປຸ້ນນ້ຳປົ່ນຢູ່ບ້ານເລີຍ. ຫອມ ຫອມກະທິເນາະ. ທົ່ງໄຮ່ທົ່ງນາພີ່ນ້ອງ. ນັ້ນກະຄົນຫຼໍ່ຂອງແທ້ນະ ເລັມຫົວກຸ້ງ. ໃສ່ໝາກເຜັດປ່ນໜ້ອຍໜຶ່ງ. ເປັນຫຍັງ? ໃສ່ນີ້ເລີຍ. ບໍ່ໄດ້ຍິນດອກ ໃສ່ເອງ ເອົາ ໃສ່ເອງເອົາ. ຕາແຊບເນາະພີ່ນ້ອງເນາະ. ໂອ້ ອົວໆໆໆຢູ່ຈ້ະ. ອັນນັ້ນຄືຫຍັງຫັ້ນ? ຂອງປ່າ ກັບເຂົ້າປຸ້ນ ຂອງປ່າ. ດຽວຄ່ອຍໄປເບິ່ງກ່ອນ ໄດ້ຫຍັງ ຫຼາຍ. ໂອ້ ຂອງປ່າຫຼາຍຢ່າງແຮງເດີພີ່ນ້ອງ. ບັກເຫັດ. ງາມບໍ່? ງາມ. ອັນນີ້ໜໍ່ໄມ້. ໂອ້ ໜໍ່ໄມ້. ແມ່ນເດ້. ອີນີ້ຄືຫຍັງນີ້? ດຽວ ໂອ້ ໝາກບວບ. ດຽວໃຫ້ເບິ່ງອັນ ອໍ ອັນນີ້ຜັກກູດ ຜັກກູດ. ໂອ້ ອັນນີ້ຍອດໝາກບວບເດ້. ມີໝາກ ແລ້ວກໍມີຍອດ. ໂອ້ຍ ຄືເຫັນຕອນນັ້ນນະ ນີ້ນະ ຕອນສະໄໝເຂົາຮຽນຫັ້ນ ໜຶ້ງແລ້ວກໍຊຸບກິນກໍແຊບ. ອັນນີ້ແມ່ນຜັກກູດເດ້ນີ້ ຜັກກູດ. ເອົາໄປແຊ່ນ້ຳໄວ້ ສອງມັດ. ອໍ ລະວັງເດີອອງ ອະລ່ອຍ. ລະວັງໝໍ້. ອັນນີ້ຄືໜໍ່ໄມ້ອີ່ຫຍັງອັນນີ້? ໜໍ່ໄມ້ ນ້ອຍໆ ເລືອດ ໄລ່ເນາະ. ພີ່ນ້ອງ ຫຼາຍແຮງເດ້. ແຊບ ນ້ອງປ້ອງປາຍ ປ້າເນາະ ງາມເນາະ. ໜໍ່ໄມ້ເຫ່ຍ ບ້ານເຮົາບໍ່ກິນໜໍ່ໄມ້ອັນນີ້ຫະ. ບໍ່ມີ ບໍ່ມີອີກ. ໜໍ່ຂ່າອີນີ້ ມັນຍັງເປັນຈາງ ໃສ່ນ້ຳຕານໜ້ອຍໜຶ່ງ. ເອີ ລືມໃສ່ນ້ຳຕານ. ກະທິໃສ່ລະຕິ. ແຕ່ວ່າເປັນແນວໃດ ຈາງບໍ່? ທົ່ງໄຮ່ທົ່ງນາເນາະ ບັນຍາກາດດີແຮງ. ເອົາຫຍັງໃສ່? ມັກສຸດບັນຍາກາດ. ໂອ້ ລືມໃສ່ກະປິ ແຈ່ວ ສາວລາວນີ້ກະ ຕອນນີ້ກໍໄດ້ ແຈ່ວໃສ່ໜໍ່. ເບິ່ງເລີຍ ໃສ່ກະປິ. ໝໍ້ຟົດແລ້ວ. ກິນຢູ່ບ່ອນທີ່ແຊບແຮງ. ຟິນຂະໜາດເຈົ້າຢູ່ຖຽງໄຮ່ຖຽງນາ ເບິ່ງແໝ ພຸ້ນນະ. ໂອ້ຍ ຫາຄວາມສຸກ ບ້ານເຮົາກໍສ່ຳບ້ານເຮົານີ້ລະເນາະ ຊິໄປຄິດຫຍັງຫຼາຍ ພຸ້ນວ່າ ກິນຢ່າງດຽວ ມີຄວາມສຸກເນາະເຈົ້າ. ນີ້ ເອົາ ພີ່ນ້ອງ ສ່ຳນີ້ເດີ ຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ຢ່າລືມກົດໄລກົດແຊ ຕິດຕາມນ້ອງອອງແດ່ເດີ. ບາຍບາຍ.